ເບິ່ງເອົາ ພໍ່ໃຫຍ່ທ່ານນີ້ບໍ່ຮູ້ວ່າອົດຫິວມາແຕ່ໃສນະຄະ ລໍກິນສາລີນຳເດັກນ້ອຍນະຄະ. ເລື່ອງລາວກໍຢູ່ປະເທດລາວນະຄະ ພີ່ນ້ອງຄະ. ມີເດັກນ້ອຍຄົນໜຶ່ງນະຄະ ເອົາສາລີຍ່າງມາຂາຍຜ່ານໜ້າບ້ານ. ພໍ່ໃຫຍ່ທ່ານນີ້ບອກວ່ານະຄະ ເອົາສາລີມາໜຶ່ງຖົງນະຄະ ເພາະວ່າເຈົ້າຜ່ານໜ້າບ້ານຂ້ອຍນະຄະ ຕ້ອງເສຍພາສີນະຄະ ທຸກຄົນຄະ. ແລ້ວສັກພັກໜຶ່ງນະຄະ ລຽກເດັກນ້ອຍມາອີກນະຄະ ບອກວ່າເອົາຈົນໝົດເລີຍນະຄະ ເດັກນ້ອຍຈົນຍ່າງໜ້າເສຍກັບບ້ານນະຄະ ພີ່ນ້ອງຄະ. ໄປເບິ່ງຄລິບກັນຄ່ະ. ງາມໆພຸ້ນ. ອັນນີ້ເສຍຄ່າທຳນຽມສາລີຖົງໜຶ່ງ ເອົາໂຕໜຶ່ງງາມໆພຸ້ນ ໂຕຍາວພຸ້ນ. ແຊບອະນີ້ ໄປພຸ້ນນີ້ ໂຕເຂົ້າມາໂລເລເດີ ເຂົ້າໃຈອະ. ມານີ້ກ່ອນ ມານີ້ ມານີ້ ໄວໆ ໄວໆ. ຜູ້ໃດບອກໂຕສາລີມາຂາຍຢູ່ນີ້ນະ? ມາໝໍ້ພີ້ ມາໝໍ້ພີ້. ຜູ້ໃດບອກເອົາສາລີເຂົ້າມາຂາຍຢູ່ນີ້? ຮະ? ບໍ່ໄດ້ ຂາຍໂລເລບໍ່ໄດ້ເດ້ ເຂົ້າມາຮ້ານນີ້ບໍ່ໄດ້ເດ້. ຄ່າເຂົ້າມາເສຍຄ່າທຳນຽມສາລີຖົງໜຶ່ງ ເຂົ້າໃຈຕິ? ຖົງໜຶ່ງຍັງບໍ່ພໍ ເອົາມາເບິດຫັ້ນ ເອົາມາໝົດ. ຜູ້ໃດບອກຈະເອົາມາຂາຍ? ແມ່ຫວາ? ຮະ? ເຈົ້າຍ່າງເຂົ້າມາບໍ່ຖືກບ່ອນ ຕ້ອງເສຍຄ່າທຳນຽມ. ສາລີນີ້ສີ່ຖົງ ອ້າຍເອົາລາໝົດ. ໄປບາດນີ້.